ວັນໜຶ່ງ ລູກສິດ ແລະ ອາຈານທັງສອງຄົນເດີນທາງຂ້າມແມ່ນ້ຳ. ໃນຂະນະທີ່ພວກເຂົາກຳລັງຈະຂ້າມນ້ຳໄປອີກຝັ່ງ, ກໍໄດ້ພົບເຫັນຍິງສາວຄົນໜຶ່ງທີ່ກຳລັງຈະຂ້າມແມ່ນ້ຳ, ແຕ່ມີຄວາມຢ້ານກົວວ່າຈະຕົກນ້ຳ. ອາຈານຈຶ່ງໄດ້ອາສາຊ່ວຍເຫຼືອຍິງສາວ ໂດຍໃຫ້ນາງຂຶ້ນຫຼັງ ແລະ ພານາງຂ້າມແມ່ນ້ຳໄປຢ່າງປອດໄພ. ຫຼັງຈາກທີ່ຂ້າມແມ່ນ້ຳແລ້ວ, ລູກສິດທັງສອງກໍຮູ້ສຶກສັບສົນ ແລະ ບໍ່ຮູ້ວ່າເປັນຫຍັງອາຈານຈຶ່ງໄດ້ສຳຜັດໂຕຍິງສາວ, ເຊິ່ງເປັນສິ່ງທີ່ຕ້ອງຫ້າມຕາມຫຼັກຂອງເຊັນ. ຫຼັງຈາກທີ່ໄດ້ເດີນທາງກັບມາຮອດວັດ, ລູກສິດຄົນໜຶ່ງອົດບໍ່ໄດ້ທີ່ຈະຖາມອາຈານວ່າ ເປັນຫຍັງທ່ານຈຶ່ງເຮັດສິ່ງທີ່ຂັດກັບຄຳສອນຂອງເຊັນ? ອາຈານຍິ້ມແລ້ວຕອບວ່າ ອາຈານໄດ້ວາງຍິງສາວຄົນນັ້ນທີ່ຝັ່ງແມ່ນ້ຳແລ້ວ, ແຕ່ເຈົ້າທັງສອງຍັງຄົງແບກນາງຢູ່ບໍ? ການຍຶດຕິດກັບສິ່ງທີ່ເກີດຂຶ້ນໃນອະດີດ ຫຼື ກົດລະບຽບທີ່ຕົນເອງສ້າງຂຶ້ນ ອາດຈະເຮັດໃຫ້ຕົນເອງບໍ່ສາມາດໃຊ້ຊີວິດຢ່າງມີຄວາມສຸກໄດ້.